ຈະເຮັດແນວໃດໃຫ້ລຳໄສ້ເຮົາແຂງແຮງ ແລະ ມີການຂັບຖ່າຍທຸກໆມື້? ໃຜຢາກຮູ້ ຟັງຄລິບນີ້ໃຫ້ຈົບເລີຍ. ຊົງເອງມີເຄັດບໍ່ລັບດີໆມາແນະນຳໃຫ້ທຸກຄົນ, ເຊິ່ງໃຊ້ກັບຕົນເອງ ແລະ ໃຊ້ກັບຄົນທີ່ວ່າມາປຶກສາຊົງ 99% ແມ່ນໄດ້ຮັບຜົນດີທຸກຄົນເລີຍ. ແຕ່ວ່າໂຕນີ້ແມ່ນສະເພາະຄົນທີ່ວ່າຍັງມີບັນຫາສຸຂະພາບໜ້ອຍ, ແຕ່ສຳລັບຄົນໃດທີ່ມີບັນຫາສຸຂະພາບຫຼາຍ, ດຽວທ້າຍຄລິບຊົງຈະມາບອກອີກເທື່ອໜຶ່ງເນາະ. ເຊັ່ນວ່າຖ້າພ້ອມແລ້ວມາຮູ້ກັນເລີຍ. ອັນດັບທຳອິດ ນັບຕັ້ງແຕ່ເຮົາຕື່ນນອນຂຶ້ນມາໃໝ່ ກໍຄືການກິນນ້ຳ ແມ່ນບໍ່? ຫຼາຍຄົນຮູ້ແລ້ວ, ແຕ່ມື້ນີ້ທຸກຄົນຄວນກິນຜັກກ່ອນ ໃນຂໍ້ທີໜຶ່ງ. ຜັກກໍຈະມີຜັກປັງທີ່ຫາງ່າຍທີ່ສຸດເນາະ, ຜັກບົ້ງຈັ່ງຊີ້ເນາະ ຫຼືວ່າເປັນພວກບຣອກໂຄລີບໍ ຫຼືວ່າເປັນພວກຜັກກາດທຳມະດາຂອງເຮົານີ້ເອງເນາະ. ແລະ ອັນທີສອງມາກໍຄືຕອນສວຍ, ໃນຕອນສວຍນີ້ເຮົາພະຍາຍາມເນັ້ນເປັນພວກແກງ, ເປັນພວກທີ່ວ່າກິນປະເພດນ້ຳ. ແລະ ຕອນແລງນີ້ນະ ໃຫ້ທຸກຄົນເນັ້ນປະເພດແບບ ຖ້າມີໝາກມ່ວງເນາະ, ໝາກມ່ວງເຫີມຫັ້ນນະ ທຸກຄົນກິນເລີຍ, ເປັນໝາກກໍກິນໄດ້ເນາະ. ແລ້ວກໍອາໂວກາໂດໃສ່ນຳຕອນແລງ, ແລ້ວຕື່ນນອນມານີ້ນະ ທຸກຄົນຈະຮູ້ສຶກວ່າຖ່າຍນີ້ເປັນມວນ. ອະນຸຍາດທຸກຄົນ ແບບເຮົານັ່ງນີ້ນະ ບໍ່ໄດ້ເບັ່ງຍາກເລີຍ, ມັນຈະອອກອັດຕະໂນມັດເລີຍ ແລ້ວກໍອອກຫຼາຍອີກ. ຮູ້ສຶກວ່າທ້ອງເຮົານີ້ນະ ແບບມັນຢູ່ງ່າຍຂຶ້ນ. ສຳລັບຄົນໃດທີ່ວ່າຂັບຖ່າຍງ່າຍ ກໍຍິ່ງຈະງ່າຍຂຶ້ນອີກ, ແຕ່ສຳລັບຄົນໃດທີ່ວ່າຖ່າຍຍາກ ແລ້ວຈະຮູ້ສຶກວ່າມັນໂລ່ງໃຈ, ເຮົານີ້ກໍເຢັນ ແບບຮູ້ສຶກສະບາຍອົກສະບາຍໃຈ. ແຕ່ສຳລັບໃຜເນາະທີ່ວ່າມີບັນຫາສຸຂະພາບໜັກ, ໂດຍສະເພາະແມ່ນມີລຳໄສ້ທີ່ວ່າແປປ່ວນຕະຫຼອດເລີຍ, ເຈັບທ້ອງ, ແສບທ້ອງ ຫຼືວ່າບາງຄັ້ງຖ່າຍເປັນນ້ຳຕະຫຼອດ, ອັນນີ້ຊົງມີເຄັດບໍ່ລັບອີກຕົວໜຶ່ງ. ແຕ່ສຳລັບຜູ້ໃດທີ່ຢາກຮູ້ ກົດຕິດຕາມຊົງໄວ້ ແລ້ວຈະບໍ່ພາດສາລະດີໆ. ຖ້າທຸກຄົນຢາກເຂົ້າໃຈລາຍລະອຽດເພີ່ມເຕີມ ຫຼືຢາກເຂົ້າໃຈແຈ້ງກ່ຽວກັບລຳໄສ້ເພີ່ມເຕີມອີກແບບເລິກເຊິ່ງ, ສາມາດຝາກເບີໄວ້ ຫຼືວ່າໂທຫາຊົງໄດ້ທີ່ເບີ 92789588.